ກ່ອນຈະເປັນໄກນຳທ່ຽວ ຂ້ອຍເຮັດອາຊີບຫຍັງມາກ່ອນ? ດຽວຄລິບນີ້ມາຟັງນຳກັນເດີ້. ຂ້ອຍເຮັດວຽກຕັ້ງແຕ່ອາຍຸ 7 ປີ. ອາຊີບທຳອິດຂອງຂ້ອຍແມ່ນເກັບກະຕຸກຂາຍ. ຕໍ່ມາເນາະ ອາຍຸປະມານ 10 ປີ ຢູ່ ປ.5 ເນາະ ຂ້ອຍກະຂາຍຈືນລູກຊີ້ນຮອດດອກ. ຕໍ່ມາກະອາຍຸ 14 ປີເນາະ ຂ້ອຍກະໄດ້ມາເລີ່ມຂາຍເລກ. ພໍອາຍຸຂ້ອຍໄດ້ຮອດ 17 18 ປີເນາະ ຂ້ອຍກໍໄປເປັນຄົນລ້າງຖ້ວຍເນາະ. ຕໍ່ໄປກໍຄືໄດ້ເຮັດເສີບເນາະ ອັບຂຶ້ນມາໜ້ອຍໜຶ່ງ ໄປເສີບຢູ່ເຮືອນພັກຊ່ວງພັກແລງ. ອາຍຸປະມານ 20 ປີເນາະ ຂ້ອຍກໍໄດ້ຂາຍເຄື່ອງຫັດຖະກຳ ແລ້ວກໍຂາຍອອນລາຍ. ອາຍຸ 22 ປີ ຫຼັງຈາກຮຽນຈົບຢູ່ວິທະຍາໄລຄູ ຂ້ອຍກໍມາເປັນຄູ. ອາຍຸ 20 ປາຍປີໜ້ອຍໜຶ່ງເນາະ ຂ້ອຍກໍໄປຫາປະສົບການໃນການເປັນພະນັກງານເກັບກຳຂໍ້ມູນເນາະ. ຫຼັງຈາກອອກຄູແລ້ວກໍໄປເຮັດວຽກໂຄງການ ເຮັດວຽກໂຄງການ ແລ້ວກໍໄປເຮັດວຽກຢູ່ຫ້ອງຄົວ. ຫຼັງຈາກວຽກຢູ່ຫ້ອງຄົວກໍແມ່ນວຽກບໍລິສັດ ບໍລິສັດເຮັດວີຊາ. ຫຼັງຈາກວຽກບໍລິສັດເຮັດວີຊາ ກໍມາເປັນໄກນຳທ່ຽວຈົນຮອດປັດຈຸບັນ. ໂອ້ ຫຼາຍເຫຼືອເກີນເນາະທຸກຄົນ. ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງມະລິມິໂຊແຊນແນວ. ພົບກັນມື້ນີ້ຈະມາແບ່ງປັນໃນຫົວຂໍ້ ກ່ອນຈະມາເປັນໄກນຳທ່ຽວ ຂ້ອຍເຮັດອາຊີບຫຍັງມາກ່ອນ ແລະ ຂ້ອຍເນາະຈະມາເວົ້າກ່ຽວກັບອາຊີບທີ່ເຄີຍເຮັດຜ່ານມາ, ບໍ່ວ່າຈະເປັນຊ່ວງໄລຍະສັ້ນ, ໄລຍະປານກາງ ຫຼືວ່າເປັນອາຊີບຫຼັກເນາະ, ດຽວຂ້ອຍຈະມາແຊໃຫ້ຟັງ. ສະບາຍດີອີກຄັ້ງເນາະ, ສຳລັບຄົນທີ່ຫາກະເຂົ້າມາເບິ່ງໃໝ່, ບາງຄົນກະອາດຈະບໍ່ຮູ້ຈັກຂ້ອຍເທື່ອເນາະ, ດຽວຂໍແນະນຳຕົວ ກະຄືເນາະ ຊື່ຂ້ອຍແມ່ນຊື່ມະລິເນາະ, ເປັນຄົນຫຼວງພະບາງ. ດຽວຟັງສຳນຽງນີ້ກະໜ້າຈະຮູ້ແລ້ວເນາະວ່າເປັນຄົນຫຼວງພະບາງນີ້ໂອ. ຂ້ອຍນີ້ຢູ່ຫຼວງພະບາງເນາະ, ເກີດກະຢູ່ນີ້ ໃຫຍ່ກະຢູ່ນີ້. ຖ້າໃຜໄດ້ມາທ່ຽວ ຢ່າລືມທັກຫາກັນເດີ້. ດຽວຂ້ອຍຈະມາເວົ້າເນາະວ່າອາຊີບທີ່ຂ້ອຍເຮັດມີຫຍັງແດ່ເນາະ. ຂ້ອຍເຮັດວຽກຕັ້ງແຕ່ອາຍຸ 7 ປີ. ອາຊີບທຳອິດຂອງຂ້ອຍແມ່ນເກັບກະຕຸກຂາຍ. ດຽວເຮົາມາລົງລາຍລະອຽດນຳກັນເນາະວ່າແຕ່ລະອາຊີບມັນເປັນແນວໃດ. ດຽວເຮົາມາເລີ່ມອາຊີບທີໜຶ່ງນຳກັນເລີຍເນາະ. ອາຊີບທີໜຶ່ງ ຕອນອາຍຸ 7 ປີ ຂ້ອຍເກັບກະຕຸກຂາຍ. ຢູ່ໃນຄອບຄົວຂອງພວກຂ້ອຍເນາະ ເຂົາເຈົ້າຈະເຮັດກະລາລົດເນາະ, ກະຄືສ້ອມແປງລົດ. ຖ້າວ່າຜູ້ຊາຍນີ້ສ່ວນຫຼາຍຈະແປງລົດ, ແຕ່ວ່າຜູ້ຍິງນີ້ຈະຄ້າຂາຍ. ຄັນຖ້າວ່າແປງລົດເນາະ ແນ່ນອນຕ້ອງມີກະຕຸກຫຼິ້ນ. ຕອນຂ້ອຍ 7 ປີນະ ຫຼັງຈາກທີ່ຂ້ອຍເລີກໂຮງຮຽນມາເນາະ, ຂ້ອຍຮຽນຢູ່ ປ.1 7 ປີ ຂ້ອຍເລີກໂຮງຮຽນມາ ປູ່ຂ້ອຍຈະບອກໃຫ້ຂ້ອຍເກັບກະຕຸກ, ເກັບກະຕຸກແລ້ວກະທ້ອນໄວ້ ແລ້ວກະຂາຍໃຫ້ຄົນຫວຽດເນາະ, ແລ້ວກະເອົາອັນນ້ຳມັນຫຼິ້ນຫັ້ນນະ, ນ້ຳມັນຫຼິ້ນທີ່ມັນຂ້ອນກົ້ນກະຕຸກ ທີ່ວ່າເວລາເຂົາເຈົ້າອັນຖອກໄປເນາະ, ຖອກອອກໄປແລ້ວມັນຈະຊຶມໜ້ອຍໆນະ, ຂ້ອຍກໍຈະມາທ້ອນ ທ້ອນ ທ້ອນ ເກັບເລັກໆນ້ອຍໆເນາະ, ເພື່ອວ່າເຮົາຈະຂາຍໃຫ້ກັບອັນຜູ້ທີ່ຂາຍລໍ້ໝາກສົ້ມ. ລໍ້ໝາກສົ້ມ ຄືທຸກຄົນເຫັນເນາະ, ໃນສະໄໝກ່ອນເຂົາເຈົ້າຈະຂີ່ລົດອັນລົດຈັກ ແຕ່ວ່າມັນຢາກຫ່າງໆຫັ້ນນະ, ແລ້ວເຂົາເຈົ້າຈະບໍ່ຊື້ນ້ຳມັນຫຼິ້ນໂຕດີໃສ່, ເຂົາເຈົ້າຈະເກັບຊື້ໂຕນ້ຳມັນຫຼິ້ນຂ້ອນກົ້ນເນາະ. ແລ້ວກໍຂ້ອຍກໍມີຂາປະຈຳເນາະ ທີ່ລາວເອົານຳຂ້ອຍຕະຫຼອດ. ອ້າຍນັ້ນລາວກໍຂາຍກະແລັມ ແລ້ວກໍມີອ້າຍໜຶ່ງກໍຂາຍໝາກສົ້ມເນາະ. ກໍຂາຍໃຫ້ເຂົາເຈົ້າສອງຄົນນີ້ແຫຼະເນາະ, ຕຸກ 10,000 ກີບຕອນນັ້ນຮູ້ສຶກວ່າ. ແລ້ວກໍອັນກະຕຸກທີ່ຂ້ອຍເກັບຫັ້ນ ກິໂລລະປະມານ 500 5,000 ກີບນີ້ແຫຼະ ນະຕອນນັ້ນເນາະ. ຂ້ອຍກະເຮັດແບບນີ້ມາເລື້ອຍໆ ຈົນວ່າຮອດປະມານ ປ.3 ປ.4 ປ.5 ຂ້ອຍກະເລີ່ມປ່ຽນອັນແລ້ວເນາະ. ມາຮອດປະມານ ປ.5 ເນາະ ທີ່ຂ້ອຍໄດ້ເວົ້າໄປ, ຂ້ອຍໄດ້ຂາຍຈືນລູກຊີ້ນຮອດດອກ. ຕອນນັ້ນແມ່ນອາຍຸ 10 ປີເນາະ, ກະບໍ່ໄດ້ຮູ້ຫຍັງຫຼາຍເທື່ອໃນການຄ້າຂາຍເນາະ, ແຕ່ວ່າເປັນອາຊີບເລີ່ມແລກ ເຮັດນຳນ້ອງສາວເນາະ, ນ້ອງສາວທີ່ວ່າເປັນພີ່ນ້ອງກັນ, ເພາະວ່າເຮືອນລາວກໍຂາຍເຝີເດ້ເນາະ, ແລ້ວຂ້ອຍກັບລາວເນາະ ກໍພາກັນເຮັດລູກຊີ້ນຮອດດອກຂາຍຕອນແລງ ຫຼັງຈາກເລີກໂຮງຮຽນເນາະ. ອັນນີ້ກໍຖືວ່າ ອັນ ຕອນນັ້ນເນາະ ເຮົາບໍ່ມີໂທລະສັບເດ້, ທຸກຄົນເລີກໂຮງຮຽນກໍຈະມາປຸ້ມກັນ ມາຫຼິ້ນນຳກັນ, ວັນເສົາວັນທິດກໍຈະມາຫຼິ້ນນຳກັນ ໂດຍທີ່ບໍ່ໄດ້ໃຊ້ໂທລະສັບ, ແລ້ວກໍຖືວ່າໄດ້ຂາຍດີເນາະ, ແລ້ວຫຼັງຈາກນັ້ນກໍຢຸດໄປ. ອັນນີ້ແມ່ນອາຊີບຂາຍລູກຊີ້ນຮອດດອກ ເປັນຕາຕະຫຼົກສຸດເລີຍເນາະຕອນນັ້ນ. ຕໍ່ໄປເນາະ ອາຍຸປະມານ 14 ປີ ຂ້ອຍກໍຢູ່ປະມານ ມ.3 ມ.4 ແລ້ວເນາະ, ກໍຄືມີໝູ່ຂ້ອຍຜູ້ໜຶ່ງເນາະ, ໝູ່ຂ້ອຍປັດຈຸບັນນີ້ກໍເປັນໝູ່ກັນຮອດດຽວນີ້. ລາວຫັ້ນນະມາຂາຍເລກໃຫ້ອັນອາວຂ້ອຍກັບປູ່ຂ້ອຍເນາະ, ແລ້ວເວລາມາຂາຍເລກຫັ້ນນະ ກໍໄດ້ຂາຍຫຼາຍເຕີບເນາະ, ແລ້ວອັນເວລາປູ່ຂ້ອຍຊື້ເລກ ລາວຈະເອົາເງິນໃຫ້ຂ້ອຍນະ ໄປຊື້ຢູ່ແຖວບ້ານອັນໃກ້ຄຽງເນາະ, ຂ້ອຍກໍຈະຖີບລົດໄປ ຖີບລົດໄປຊື້ໃຫ້ລາວ, ຊື້ຕະຫຼອດຕະຫຼອດ ແລ້ວຈົນວ່າຮູ້ສຶກວ່າຕົວເອງຢາກຫາເງິນເນາະ, ຈົນຮູ້ສຶກວ່າຕົວເອງຢາກຫາເງິນ ແລ້ວກໍເລີຍລົມນຳໝູ່ຫັ້ນເນາະວ່າ ຄັນຂ້ອຍຂາຍເລກນີ້ ຂ້ອຍກໍຊິຂາຍເປັນບໍ່ເນາະ? ລາວວ່າ ໂອ້ຍ ງ່າຍໆເນາະ ບໍ່ມີຫຍັງຍາກ, ລາວກໍສອນໃຫ້. ແລ້ວກໍຂ້ອຍກໍເອົາເລກມາຂາຍ. ເລີ່ມຕອນນັ້ນນະ ຕອນຂ້ອຍຂາຍແລກໆ ມັນເປັນເລກຈີກເນາະ, ເລກຈີກ ແລ້ວມັນຈະອອກຢູ່ອັນໂຮງຫວຍອັນໝື່ນນາເນາະ. ຂ້ອຍເຊື່ອວ່າຄັນຄົນຫຼວງພະບາງມາເບິ່ງນີ້ກໍໜ້າຈະຮູ້ເນາະ, ໂຮງຫວຍນັ້ນເວລາປະມານ 7 ໂມງນີ້ລະ ຄົນຈະໄປປຸ້ມກັນຢູ່ຫັ້ນເນາະ ເພາະວ່າໄປຟັງເລກອອກເດ້ ເຂົາເຈົ້າຈະໝຸນເປັນອັນວົງລໍ້ຫັ້ນເດ້ເນາະ. ແລ້ວກະຕໍ່ມາເຮົາກໍຈະເຮັດເປັນອັນໃບເນາະ ມັນຈະມີໃບສີເຫຼືອງຊ້ອນຢູ່ທາງໃນຫັ້ນ ແລ້ວກໍຈະມີເຈ້ຍແຜ່ນໃຫຍ່ໆເນາະ ສົມມຸດວ່າເຈົ້າຊື້ເລກຫຍັງ ຂ້ອຍກໍໝາຍໃສ່ຫັ້ນໃຫ້ເນາະ. ກໍເຮັດອັນນີ້ມາເລື້ອຍໆ ກໍຈົນຮອດປັດຈຸບັນນີ້ຂ້ອຍກໍຍັງຂາຍເລກຢູ່ເນາະ ແລະ ປັດຈຸບັນນີ້ເຮົາກໍໃຊ້ເປັນດິຈິຕອນເນາະ ຂາຍເລກຢູ່ໃນເຄື່ອງແບບນີ້ແລ້ວຫັ້ນນະ. ກໍຖືວ່າອາຊີບນີ້ກໍຍັງຢູ່ນຳຂ້ອຍຢູ່ເນາະ ເປັນອາຊີບທີ່ເຮັດມາຈົນຮອດທຸກມື້ນີ້. ອາຍຸປະມານ 17-18 ຕອນນັ້ນຂ້ອຍກໍຢູ່ ມ.6 ເຂົ້າ ມ.7 ຂ້ອຍໄດ້ໄປລ້າງຖ້ວຍເນາະ ລ້າງຖ້ວຍໃນທີ່ນີ້ແມ່ນຂ້ອຍໄປຊ່ວຍປ້າຂ້ອຍທີ່ລາວອັນຂາຍເຝີເນາະ ກໍແມ່ນອັນພີ່ນ້ອງກັນ ທີ່ວ່າຕອນແຕ່ກີ້ຫັ້ນຂາຍລູກຊີ້ນຮອດດອກຢູ່ເຮືອນລາວຫັ້ນແຫຼະ ໄປຊ່ວຍລາວລ້າງຖ້ວຍ. ລ້າງຖ້ວຍໃນທີ່ນີ້ໝາຍຄວາມວ່າຕອນເຊົ້າເນາະ ຂ້ອຍຈະຕື່ນແຕ່ເຊົ້າປະມານ 6 ໂມງ ແລ້ວຂ້ອຍກໍຈະໄປຊ່ວຍລາວລ້າງຜັກເນາະ ລ້າງຜັກ ຈັດຜັກ ກຽມແມ່ນຫຍັງຊ່ວຍລາວ ເອົາເຄື່ອງອອກເປັນສະອິ້ວ ນ້ຳຊອດແມ່ນຫຍັງເນາະ ເຮົາອອກມາຢອງໃສ່ໜ້າໂຕະ. ຫຼັງຈາກນັ້ນລາວກໍນຸ່ງເຄື່ອງໄປໂຮງຮຽນ ໄປໂຮງຮຽນກັບມາມື້ສວຍ ມາມື້ສວຍກະ ມັນຈະມີຖ້ວຍທີ່ເຂົາເຈົ້າກິນເຂົ້າເນາະ ເຮົາກໍລ້າງຖ້ວຍອະໄລທຳໄມຫັ້ນເນາະ ລ້າງຖ້ວຍຢູ່ໃນຫັ້ນເນາະ ແລ້ວຂ້ອຍກໍກິນເຝີ ແລ້ວຂ້ອຍກໍໄປໂຮງຮຽນຕໍ່. ອັນນີ້ຂ້ອຍເຮັດໄດ້ປະມານ 2 ປີປາຍ ຂ້ອຍຄິດວ່າ ເພາະວ່າຕອນນັ້ນຂ້ອຍຢູ່ ມ.6 ແລ້ວກໍ ມ.7 ຫຼັງຈາກນັ້ນຈົບແລ້ວຂ້ອຍກໍບໍ່ໄດ້ເຮັດນຳລາວ. ອັນທີ່ເວົ້າມານີ້ກໍເປັນອາຊີບເສີມເນາະ ເປັນເວລາວ່າງທີ່ຂ້ອຍເຮັດ ກະບໍ່ຢາກຢູ່ລາວເນາະ ຢູ່ລາວບໍ່ເປັນເນາະ. ຫຼັງຈາກຮອດ ມ.7 ແລ້ວມັນຈະມີພັກແລງເນາະ ພັກແລງຊ່ວງທີ່ເຮົາກຳລັງກຽມຈະເຂົ້າສອບເສັງເຂົ້າມະຫາໄລ ຫຼືວ່າວິທະຍາໄລ ແມ່ນຫຍັງກໍແລ້ວແຕ່ເນາະ ເຮົາມີເວລາພັກຢູ່ລາວເຮົາເນາະ ຈະມີພັກ 3 ເດືອນແມ່ນບໍ່ 6 7 8 ເນາະ. ອັນນີ້ແມ່ນຊ່ວງພັກແລງຢູ່ລາວ ເປັນຊ່ວງລະດູຝົນ ຂ້ອຍກໍໄດ້ໄປເຮັດເປັນເດັກເສີບຢູ່ເຮືອນພັກ ຢູ່ແຖວອັນ ໝື່ນນາເນາະ ເຮືອນພັກສາຍລົມເຢັນນີ້ຂ້ອຍຈື່ ຂ້ອຍເສີບໄດ້ເດືອນໜຶ່ງ 500,000 ກີບເນາະ ຕອນນັ້ນເນາະ. ຂ້ອຍໄປປະມານ 7 ໂມງເນາະ ໄປເຮົາກໍເອົາເຄື່ອງຖ້ວຍບ່ວງອະໄລທຳໄມເນາະ ອອກມາເປັນ ເຮັດແຕ່ອາຫານເຊົ້າເນາະ ແລ້ວກໍອັນມີເອື້ອຍແມ່ຄົວທີ່ລາວຈະເຮັດເຝີ ເຮັດໄຂ່ໂອມເລັດເນາະ ແລ້ວກໍເຮັດໄຂ່ດາວ ໄຂ່ຈຽວ ແມ່ນຫຍັງຊີ້ ເຮົາກໍໄປເສີບ. ຫຼັງຈາກນັ້ນຈົນຮອດ 11 ໂມງ ເຮົາກໍມ້ຽນ ແລ້ວເຮົາກໍກັບບ້ານ. ອັນນີ້ຈະແມ່ນອາຊີບທີ່ຂ້ອຍເຮັດໄດ້ປະມານ 3 ເດືອນ ເງິນເດືອນ 500,000 ກີບ. ແຕ່ວ່າຕອນນັ້ນນີ້ເງິນເດືອນ 500,000 ກີບນີ້ຫຼາຍເດີທຸກຄົນ ເພາະວ່າເຝີຖ້ວຍ 10 ພັນ ເຝີຖ້ວຍ 10 ພັນກີບ. ຄັນວ່າເງິນເດືອນ 500,000 ມາຄຳນວນເບິ່ງກໍຈະໄດ້ມື້ 10 ປາຍພັນເນາະ 10 ປາຍພັນ ກໍຖືວ່າໄດ້ 16-17 ພັນນີ້ ໂອ້ ຄັນເຮົາໄລ່ເນາະ ເພາະວ່າເຝີເຮົາໄດ້ຖ້ວຍອັນ 10 ພັນ. ແຕ່ວ່າເຮົາມີກິນເຂົ້ານຳເຂົາເຈົ້າ. ຂ້ອຍນະເປັນຄົນໜຶ່ງທີ່ມັກເຝີສຸດໆເລີຍ ແລ້ວຂ້ອຍກະກິນເຝີໄດ້ຕະຫຼອດເວລາ. ອັນນີ້ແມ່ນອາຫານທີ່ຂ້ອຍມັກທີ່ສຸດ. ແລ້ວກະທຸກຄັ້ງທີ່ກັບບ້ານເນາະ ກະກິນເຝີຕອນເຊົ້າກ່ອນ ແລ້ວກະກັບບ້ານ. ເປັນເຂົ້າສວຍຫັ້ນແຫຼະ ແຕ່ວ່າເຮົາແລ້ວ 11 ໂມງນີ້ເນາະ ເຮົາກະກິນຕອນ 11 ໂມງເລີຍ ແລ້ວກະກັບບ້ານ. ເຮັດຕອນນັ້ນກະລໍຖ້າຊ່ວງທີ່ເຮົາເສັງແດ່ ຫຼາຍໆຢ່າງ ແລ້ວເຮົາກໍຊອກແນວເຮັດນະ ບໍ່ມັກຢູ່ລາ ຄືທີ່ວ່າ. ຕໍ່ໄປເນາະ ອາຍຸ 20 ປີເນາະ ອາຍຸ 20 ປີນີ້ຂ້ອຍກໍໄດ້ຮຽນຢູ່ວິທະຍາໄລຄູຫຼວງພະບາງເນາະ ຮຽນຄູເຄມີ. ກໍບໍ່ແນ່ໃຈວ່າຜູ້ທີ່ເປັນເພື່ອນມາເບິ່ງຄລິບນີ້ ກໍຈະໄດ້ຢູ່ສ້າງຄູນຳກັນບໍ່ເນາະ ຜູ້ໃດຢູ່ສ້າງຄູກໍຄອມເມັນບອກແດ່. ໃນຕອນອາຍຸ 20 ປີເນາະ ຂ້ອຍກໍໄປເຮັດວຽກຂາຍເຄື່ອງຫັດຖະກຳເນາະ. ຊ່ວງທີ່ຮຽນຢູ່ກໍຄືເຮົາເລີກ 4 ໂມງ ແລ້ວຂ້ອຍກໍຈະເຂົ້າວຽກປະມານ 5 ໂມງຮອດ 9 ໂມງຕອນແລງເນາະ ຂ້ອຍຈະເຂົ້າກະແລງ. ແລ້ວວັນເສົາວັນທິດແມ່ນເຮົາຈະເຂົ້າໝົດມື້ ແລ້ວມື້ ເຮົາຈະພັກມື້ໜຶ່ງຕໍ່ອາທິດເນາະ. ມັນຈະມີເອື້ອຍຜູ້ໜຶ່ງທີ່ລາວເຮັດກະເຊົ້າ ແລ້ວຂ້ອຍກໍເຮັດກະແລງ. ເຊິ່ງວ່າເຮັດອັນນີ້ນະ ເຈົ້າຂອງຮ້ານກໍໃຈດີໃຈດີເນາະ ແລ້ວກໍອັນເອື້ອຍຜູ້ທີ່ເຮັດນຳລາວກໍໃຈດີໃຈດີເນາະ ໜ້າຮັກໝົດທຸກຄົນເລີຍ. ແລ້ວກໍໄດ້ຮຽນຮູ້ປະສົບການຂາຍເຄື່ອງເນາະ ແລ້ວກໍໄດ້ເວົ້າພາສາອັງກິດນຳຕ່າງປະເທດ. ນະຕອນນີ້ແຫຼະ ຂ້ອຍໄດ້ໃຊ້ພາສາອັງກິດຄ່ອນຂ້າງທີ່ຈະຫຼາຍ. ນອກຈາກຈະຂາຍເຄື່ອງຫັດຖະກຳແລ້ວເນາະ ຂ້ອຍກໍຍັງຂາຍເຄື່ອງອອນລາຍເນາະ. ນະຕອນນັ້ນແມ່ນເຮັດຫຼາຍໆຢ່າງເນາະ ລອງຫຼາຍໆຢ່າງ ເພາະກໍຮູ້ສຶກວ່າ ຄັນຖ້າຕົວເອງລົ້ມ ຫຼືວ່າບໍ່ປະສົບຜົນສຳເລັດກໍບໍ່ເປັນຫຍັງເນາະ ເພາະວ່າຊ່ວງນັ້ນເປັນຊ່ວງທີ່ເຮົາລອງຜິດລອງຖືກ ຊ່ວງອາຍຸທີ່ເຮົາໄດ້ 20 ປາຍປີເນາະ. ຂ້ອຍກໍໄດ້ຂາຍເຄື່ອງອອນລາຍ ຂາຍອັນເປັນເກີບ ເປັນເສື້ອຜ້າທີ່ນຳເຂົ້າຈາກຈີນເນາະ. ອັນນີ້ມັນເອົາຕໍ່ນຳເຂົາເຈົ້າ ກໍບໍ່ຄ່ອຍໄດ້ກຳໄລຫຼາຍ ແຕ່ວ່າເຮົາກໍລອງຜິດລອງຖືກເນາະ. ກະນອກຈາກຂາຍເຄື່ອງອອນລາຍ ກໍຍັງເຮັດຂອງກິນຂາຍເນາະ ເຮັດອໍເດີ ໂອ້ ຫຼາຍອັນ ບາງອັນນີ້ກໍເກືອບບໍ່ໄດ້ເລົ່າເນາະ ເພາະວ່າ ຂ້ອຍເຮັດຫຼາຍອັນກາຍເວົ້າເລື່ອງການຄ້າການຂາຍເນາະ ເພາະວ່າຢາກໄດ້ປະສົບການຫັ້ນແຫຼະ. ແລະກໍມາຮອດອາຍຸ 22 ປີເນາະ ຂ້ອຍກະຮຽນຈົບແລ້ວ ກໍໄດ້ມາເປັນຄູແລ້ວ. ມາເປັນຄູກໍໄປເປັນຄູອາສາເນາະ ຢູ່ໂຮງຮຽນທີ່ຂ້ອຍຮຽນຈົບ. ແລ້ວກໍຄູອາສານີ້ ແຕ່ວ່າຂ້ອຍຈະໄດ້ຮັບເງິນຊົ່ວໂມງເນາະ ເພາະວ່າຂ້ອຍສອນຢູ່ໃນສາຍພາສາຝຣັ່ງເນາະ ສອນເຄມີ ແຕ່ວ່າສອນໃນສາຍພາສາຝຣັ່ງ. ແລ້ວຂ້ອຍກໍພູມໃຈເນາະ ທີ່ວ່າຂ້ອຍໄດ້ເຮັດເປົ້າໝາຍອັນໜຶ່ງທີ່ຂ້ອຍຢາກເຮັດໄດ້ສຳເລັດ ນັ້ນກໍຄືການເປັນຄູ ຕາມທີ່ຂ້ອຍໃຝ່ຝັນໄວ້ເນາະ. ພັກແລ້ງເຮົາບໍ່ໄດ້ເຮັດຫຍັງແມ່ນບໍ່ 3 ເດືອນເນາະ ຂາຍເຫຼັກຂາຍປົກກະຕິຄືທີ່ເວົ້າໄປ. ຂ້ອຍກໍໄປສອນໜັງສືເນາະ ຂ້ອຍສອນໜັງສືນີ້ນະ ຖ້າຈື່ຄວາມໄດ້ນະ ຂ້ອຍເລີ່ມສອນຕັ້ງແຕ່ຕອນຂ້ອຍຢູ່ ມ.2 ຕອນ ມ.2 ຫັ້ນນະ ຂ້ອຍສອນໃຫ້ເດັກນ້ອຍແຖວບ້ານເນາະ. ຕົວຢ່າງຂ້ອຍຢູ່ ມ.2 ຂ້ອຍກໍໄປສອນໃຫ້ເຂົາເຈົ້າຕອນເຂົາເຈົ້າຢູ່ ປ.3 ແລ້ວເຂົາເຈົ້າຢູ່ ປ.5 ບໍ່ຮູ້ວ່າຜູ້ມາເບິ່ງຄລິບນີ້ໄດ້ຮຽນນຳກັນບໍ່ເນາະ ຫຼືວ່າອາດຈະບໍ່ເຫັນ ກໍບໍ່ເປັນຫຍັງ. ຂ້ອຍສອນພາສາລາວໃຫ້ເຂົາເຈົ້າເນາະ ສອນໃຫ້ເຂົາເຈົ້າຂຽນ ສອນໃຫ້ເຂົາເຈົ້າອ່ານ ແລ້ວກໍສອນບວກເລກ ລົບເລກ ສອນວິຊາຄະນິດສາດ ວິຊາໂລກອ້ອມຕົວ ແມ່ນຫຍັງປະມານນີ້. ແລ້ວກໍສອນຢູ່ໂຮງຮຽນກໍສອນພາສາອັງກິດເນາະ ສອນເຄມີ ບາງເທື່ອກໍສອນພາສາຝຣັ່ງ ແລ້ວກໍມີອັນໄປສອນເພີ່ມຢູ່ເຮືອນເຂົາເຈົ້າແດ່ເນາະ ເຂົາເຈົ້າກໍໃຫ້ໄປສອນເພີ່ມ. ແລ້ວຖ້າມີເວລາວ່າງເນາະ ຂ້ອຍກໍໄປຫາປະສົບການອີກອາຊີບໜຶ່ງເນາະ ທີ່ຂ້ອຍຢາກເລົ່າທີ່ສຸດກໍຄື ໄປເກັບກຳຂໍ້ມູນ. ດຽວນີ້ຂ້ອຍກໍເຫັນເຂົາເຈົ້າປະກາດຮັບຄືກັນເນາະ ຖ້າຜູ້ໃດສົນໃຈຢາກເກັບກຳຂໍ້ມູນ ກໍສາມາດຕິດຕໍ່ບໍລິສັດເຂົາເຈົ້າໄດ້ເນາະ ເຂົາເຈົ້າກໍອັນເຫັນປະກາດຊອກຄົນຢູ່ເນາະ ຖ້າໃຜມີເວລາວ່າງ. ເປັນອາຊີບໜຶ່ງທີ່ວ່າໃຫ້ໄດ້ເຮັດໃຫ້ຂ້ອຍເນາະ ໄດ້ຮຽນຮູ້ຫຼາຍຢ່າງ ແລ້ວກໍຕ້ອງໄດ້ເຮັດຫຍັງຄົນດຽວ ຕ້ອງ ໝາຍຄວາມວ່າຕ້ອງມີຄວາມຮັບຜິດຊອບເນາະ. ເຮົາເຮັດວຽກນີ້ເຮັດວຽກເປັນທີມ ແຕ່ວ່າແຕ່ລະຄົນນີ້ກໍມີໜ້າທີ່ຂອງໃຜລາວ ສະນັ້ນເຮົາຕ້ອງຮັບຜິດຊອບຕົວເຮົາເອງ ເຮັດແນວໃດກໍໄດ້ໃຫ້ມັນລອດໜ້າທີ່ທີ່ສຸດເນາະ. ໄປນີ້ລັກສະນະວຽກນີ້ເນາະ ຈະແມ່ນການໄປສຳພາດເນາະ ໄປສຳພາດ ຕົວຢ່າງເນາະ ເຂົາເຈົ້າມາເຮັດກ່ຽວກັບນ້ຳດື່ມເນາະ ເຮົາຈະມີເຄື່ອງດື່ມຫຼາຍໆຊະນິດເນາະ ແລ້ວເຮົາກໍຈະສຳພາດປະຊາຊົນວ່າ ເຈົ້າເຄີຍດື່ມນ້ຳດື່ມນີ້ບໍ່ເນາະ ເຈົ້າມັກນ້ຳດື່ມນີ້ບໍ່ ເຈົ້າຮູ້ຈັກນ້ຳດື່ມນີ້ບໍ່ ແຕ່ລະເທື່ອເນາະ ເຈົ້າອັນຄິດເຖິງນ້ຳດື່ມ ເຈົ້າຄິດເຖິງນ້ຳດື່ມໃດເນາະ ແລ້ວກໍເຄື່ອງດື່ມທີ່ເຈົ້າມັກແມ່ນຫຍັງເນາະ ເປັນຫຍັງເຈົ້າຈຶ່ງມັກ ບລາບລາບລາ ຫຼາຍອັນເນາະ ເຊິ່ງວ່າຂ້ອຍກໍຮູ້ສຶກວ່າເປັນປະສົບການອີກອັນໜຶ່ງເນາະ. ຫຼັງຈາກເຮັດອາຊີບຄູມາໄດ້ຫຼາຍປີ ກໍຫາກຫຼາຍປີແດ່ເນາະ ຫຼາຍປີເຕີບເນາະ ຂ້ອຍກໍຕັດສິນໃຈໄປເຮັດວຽກໂຄງການເນາະ ເປັນໂຄງການການອ່ານເນາະ ທີ່ຊ່ວຍເຫຼືອນັກຮຽນ ແລ້ວກະໂຮງຮຽນຢູ່ເຂດຊົນນະບົດເນາະ ກໍຈະມີເມືອງເປົ້າໝາຍ ກໍຖືວ່າເປັນປະສົບການອັນໜຶ່ງທີ່ດີເນາະ ໄດ້ເຮັດວຽກຊ່ວຍເຫຼືອເດັກນ້ອຍເນາະ. ແຕ່ກໍຄືວ່າແຫຼະເນາະ ທຸກໆການເຮັດວຽກເນາະ ເຮົາກໍຈະໄດ້ບົດຮຽນ ຫຼືວ່າໄດ້ປະສົບການທີ່ແຕກຕ່າງກັນ ແຕ່ຂຶ້ນກັບວ່າທຸກຄົນມັກຫຼືບໍ່ມັກສ່ຳນັ້ນເນາະ. ມາເນາະ ວຽກໂຄງການແລ້ວ ໄດ້ທຶນໄປແລກປ່ຽນແລ້ວເນາະ ກະກັບມາໃນຊ່ວງທີ່ລໍຖ້າສະໝັກວຽກໂຕໃໝ່ເນາະ ຂ້ອຍກະໄດ້ໄປຢູ່ຫ້ອງຄົວ ກໍຄືຂ້ອຍສະໝັກຕຳແໜ່ງແຄຊຽໄປເນາະ ພະນັກງານເກັບເງິນເນາະ ເພາະວ່າທຳອິດຫັ້ນວ່າຊິໄປເຮັດວຽກຢູ່ອັນໃນສະໜາມບິນເນາະ ແຕ່ວ່າເຂົາເຈົ້າຍັງບໍ່ທັນໄດ້ເປີດເທື່ອເນາະ ເປີດຫ້ອງອັນ ຫ້ອງຮັບແຂກທີ່ຢູ່ອັນສະໜາມບິນຫັ້ນນະ ທີ່ວ່າເຂົາເຈົ້າສາມາດມາດື່ມ ຫຼືວ່າມາກິນເຂົ້າຢູ່ຫັ້ນໄດ້ ທີ່ວ່າເຂົາເຈົ້າເປັນສະມາຊິກເນາະ ແຕ່ວ່າເຂົາເຈົ້າຍັງບໍ່ທັນເປີດເທື່ອ ກໍເລີຍໄດ້ມາຮຽນຮູ້ວຽກຢູ່ຫ້ອງຄົວກ່ອນ ກໍຖືວ່າເປັນປະສົບການທີ່ດີ. ຂ້ອຍຮູ້ສຶກວ່າຂ້ອຍຢູ່ໄດ້ປະມານເດືອນປາຍ ຢູ່ໂຮງແຮມແຫ່ງໜຶ່ງເນາະ ແລ້ວການເຮັດວຽກຢູ່ຫັ້ນນະ ກໍຖືວ່າໄດ້ຄອນເນັກຊັນໃໝ່ເນາະ ແລ້ວກໍເຂົາເຈົ້າກໍໃຈດີໃຈດີ. ຂໍເລົ່າບ່ອນນີ້ບ່ອນໜຶ່ງເນາະ ອັນນີ້ກໍເປັນອັນໜຶ່ງທີ່ຈຸດປະກາຍໃຫ້ຂ້ອຍເນາະ ຢາກເປັນໄກອີກຄັ້ງ ເພາະວ່າຂ້ອຍເນາະ ຢາກເປັນໄກມາດົນແລ້ວ ແຕ່ວ່າຂ້ອຍບໍ່ມີໂອກາດໄດ້ໄປຮຽນເອົາບັດ ເພາະວ່າຂ້ອຍອັນເປັນຄູສອນເນາະ ແລ້ວຂ້ອຍກໍໄປເຮັດວຽກໂຄງການແດ່ ແລ້ວເວລາຂ້ອຍເຮັດວຽກເນາະ ມັນຈະມີໂຮງແຮມ ແລ້ວຂ້ອຍຈະເຫັນອ້າຍຜູ້ໜຶ່ງເນາະ ທີ່ລາວມາຮັບແຂກ ແຂກຂອງລາວນະແມ່ນກຸ່ມໃຫຍ່ ກຸ່ມໃຫຍ່ທີ່ວ່າມີປະມານ 10 ຄົນຂຶ້ນໄປເນາະ ແລ້ວຂ້ອຍຈະເຫັນລາວຫ້ອຍບັດໄກ ແລ້ວເວລາທີ່ຂ້ອຍຢູ່ອັນຫ້ອງຄົວ ຫຼືວ່າເວລາທີ່ຂ້ອຍເສີບຫັ້ນນະ ຂ້ອຍຈະຫຼຽວເບິ່ງລາວ ແລ້ວຂ້ອຍຈະເວົ້ານຳຕົວເອງວ່າ ມື້ໃດມື້ໜຶ່ງຂ້ອຍຕ້ອງເປັນໄກ ຂ້ອຍຕ້ອງມາຮັບແຂກແບບນີ້ໃຫ້ໄດ້ ແລະກະ ຫຼັງຈາກນັ້ນເນາະ ຂ້ອຍກໍໄດ້ມາເຮັດວຽກຢູ່ວຽງຈັນ ເຮັດວຽກຢູ່ບໍລິສັດແລນວີຊາເນາະ ເຮັດກໍໄດ້ປະມານ 8 ເດືອນ ພໍດີເຂົາເຈົ້າເປີດຮັບສະໝັກໄກເນາະ ແລ້ວຂ້ອຍກໍ ລາຍຊື່ຂ້ອຍກໍມີຢູ່ໃນຫັ້ນເນາະ ແລ້ວຂ້ອຍກໍຕັດສິນໃຈຮຽນໄກ ແລະຂ້ອຍກໍໄດ້ມາເປັນໄກຈົນຮອດປັດຈຸບັນນີ້. ອັນນີ້ກໍຈະເປັນເລື່ອງລາວສະຕໍຣີອາຊີບທີ່ຂ້ອຍໄດ້ເຮັດເນາະ ບາງອັນກະເປັນຊ່ວງໄລຍະເວລາສັ້ນໆ, ບາງອັນກະເປັນອາຊີບຫຼັກ, ບາງອັນກະຍັງໄດ້ເຮັດມາຮອດປັດຈຸບັນນີ້ເນາະ. ເວົ້າເຖິງເລື່ອງອາຊີບເນາະ ແນ່ນອນມັນບໍ່ຄືກັນຢູ່ແລ້ວເນາະ. ອັນນີ້ກະເປັນອາຊີບເນາະ ທີ່ຂ້ອຍເຄີຍເຮັດມາ ແລ້ວກະໄດ້ແບ່ງປັນໃຫ້ທຸກຄົນໄດ້ຟັງນຳກັນເນາະ. ບໍ່ແນ່ໃຈວ່າສິ່ງທີ່ຂ້ອຍເວົ້າໄປເນາະ ກະຈະເປັນແນວທາງໃຫ້ແກ່ບາງຄົນບໍ່ເນາະ ຫຼືວ່າໄດ້ເປັນແນວທາງໃຫ້ແກ່ໃຜຜູ້ໜຶ່ງບໍ່ເນາະ ທີ່ວ່າໄດ້ອອກມາແຊ ແລ້ວກະແບ່ງປັນແບບນີ້ ຫຼືວ່າຜູ້ໃດຢາກຮູ້ກ່ຽວກັບອັນໃດເນາະ ກະສາມາດຄອມເມັນໄດ້ເນາະ. ມາຮອດປັດຈຸບັນນີ້ເນາະ ຂ້ອຍສາມາດເວົ້າໄດ້ວ່າ ຂ້ອຍມີຄວາມພູມໃຈທີ່ສຸດເນາະ ທີ່ໄດ້ມາເປັນຂ້ອຍໃນວັນນີ້. ປັດຈຸບັນນີ້ຂ້ອຍກະເປັນໄກຟຣີແລນ ແລ້ວກະເປັນຄູສອນຟຣີແລນ. ກະຫວັງວ່າເນາະ ຄລິບນີ້ກະຈະເປັນແນວທາງໃຫ້ແກ່ຫຼາຍໆຄົນເນາະ ໃນການທີ່ຈະຢາກເຮັດສິ່ງໃໝ່ໆເນາະ, ຢາກລອງສິ່ງໃໝ່ໆ, ຢາກອອກຈາກຄອມຟອດໂຊນຂອງຕົວເອງເນາະ ແລ້ວກະໄປຫາປະສົບການ. ນອກຈາກທີ່ເຮົາຈະໄດ້ຮຽນຮູ້ແລ້ວເນາະ, ເຮົາຍັງສາມາດຝຶກຕົວເອງໄປນຳເນາະ ໃນການເຮັດວຽກຫຼາຍໆດ້ານເນາະ, ຝຶກທັກສະໃນການເຮັດວຽກຮ່ວມກັບຜູ້ອື່ນ, ຝຶກທັກສະຄວາມອົດທົນ, ຝຶກທັກສະການເປັນຜູ້ນຳ. ນອກຈາກວຽກຫຼັກທີ່ຂ້ອຍເຮັດແລ້ວເນາະ, ຕອນນັ້ນໃນເວລາວ່າງຂ້ອຍກໍໄປເຮັດວຽກອາສາເນາະ. ຄັນຖ້າຜູ້ໃດເປັນເພື່ອນເຟສກໍຈະເຫັນທີ່ຂ້ອຍໂພສລົງ, ບາງອັນກໍບໍ່ໄດ້ໂພສລົງເນາະ. ກໍຖືວ່າເປັນຄວາມພູມໃຈທີ່ສຸດຂອງຜູ້ຍິງຄົນໜຶ່ງເນາະ ທີ່ໄດ້ເຮັດໃນສິ່ງທີ່ຕົນເອງມັກ, ເຮັດໃນສິ່ງທີ່ຕົນເອງຮັກ. ສຳລັບຂ້ອຍເນາະ ເງິນມັນກໍສຳຄັນ, ແຕ່ວ່າມັນບໍ່ແມ່ນທຸກຢ່າງ. ບາງຄົນເນາະ ໂຟກັສກັບເປົ້າໝາຍ ຄິດແຕ່ວ່າ ໂອເຄ ຂ້ອຍເຮັດໄດ້ເງິນແລ້ວຂ້ອຍກະເຮັດ. ອັນນີ້ກະເປັນເປົ້າໝາຍຂອງເຂົາເຈົ້າເນາະ, ມັນບໍ່ຄືກັນ. ແຕ່ສຳລັບຂ້ອຍແລ້ວ ທັງມີຄວາມສຸກ ທັງໄດ້ເງິນ, ອັນນີ້ຖືວ່າສຸດຍອດແລ້ວສຳລັບຂ້ອຍເນາະ. ຂອບໃຈທຸກຄົນເນາະ ທີ່ເຂົ້າມາເບິ່ງຄລິບນີ້, ກະຫວັງວ່າເຮົາຈະໄດ້ພົບກັນໃນຄລິບໜ້າເນາະ. ຕໍ່ໄປຂ້ອຍຈະມາແຊຫົວຂໍ້ຫຍັງ, ຝາກທຸກຄົນຕິດຕາມແດ່ເດີ. ຢ່າລືມເນາະ ກົດໄລ ກົດ Subscribe ຊ່ອງມະລິ ມີໂຊ Channel ແດ່ເດີ. ນອກຈາກເປັນໄກ ເປັນຄູແລ້ວ ກະຍັງຢາກເປັນຢູທູບເບີເນາະ. ນີ້ກະໝົດພຽງເທົ່ານີ້. ຂອບໃຈທຸກຄົນທີ່ເຂົ້າມາເບິ່ງ. ພົບກັນຄລິບໜ້າ. ບາຍບາຍ.